ອງຂວັນເລັກໆນ້ອຍໆ ມອບໃຫ້ທາງ ຂອບໃຈຫຼາຍໆ ຂອບໃຈຫຼາຍ ໆ ຂອງຂວັນປີໃໝ່ພີ່ນ້ອງເນາະ. ໂດຍ ຈັ່ງໃດກໍຂໍອວຍພອນໃຫ້ທາງ ໂດຍ ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນອ້າຍເດີ ໃຫ້ຢູ່ດີມີແຮງ ໄດ້ຄວາມໄຂ້ຈະມີ ເປັນແນວລົງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງ ໃຫ້ຢູ່ດີມີແຮງ ມີເງິນຄຳໄຫຼມາເທມາ ຍອດວິວຢູທູບກໍຂໍໃຫ້ປັງໆ ມີຄົນເບິ່ງຫຼັກແສນຫຼັກລ້ານ ຮ້ອຍລ້ານພັນລ້ານໄດ້ເດີ. ໂອ້ຍ ສາທຸ ຄົນຮັກຄົນແພງ. ໂດຍ ໂດຍ ຂອບໃຈຄືກັນເດີນ້ອງເດີເນາະ. ໂດຍ ນ້ອງຄືກັນແຫຼະ ຂໍໃຫ້ເຮັງໆປັງໆເນາະ ໂດຍ ຕະຫຼອດປີນີ້ແຫຼະເນາະ. ເພາະວ່າ ຜູ້ຊ່າງລາວຕິດມື້ໃດນີ້? ຫ້ອງ ຕິດມື້ນີ້ເລີຍ. ຮະ? ຕິດມື້ເຊົ້ານີ້ແຫຼະ. ຫາກໍຕິດເຊົ້ານີ້ບໍ່? ໂດຍ. ຫ້ອງໂຖງນີ້ໃດ? ໂດຍ. ໂອ້ ໄວຢູ່ຊັ້ນເນາະ ຊິແລ້ວແຫຼະພີ່ນ້ອງເອີຍ ໄດ້ເຄິ່ງໜຶ່ງ. ຕອນນີ້ເດີ ກະໂລໃນຫ້ອງນະ ຍັງຢູ່ 3 ແກັດ ແຕ່ບໍ່ພໍ. ບໍ່ພໍຊ້ຳບໍ່? ແມ່ນ. ເນາະ. ໂອ້ ແລ້ວຮຽບຮ້ອຍ ເຄື່ອງຫ້ອງສາຍຟ້າຕິດກະໂລ ຂຶ້ນຝາແລ້ວຮຽບຮ້ອຍເນາະ. ແລ້ວແຕ່ມື້ໃດນີ້ສາຍຟ້າ? ເຂົາແລ້ວມື້ຊືນນີ້. ແລ້ວແຕ່ປີໃໝ່ພຸ້ນບໍ່? ແຕ່ປີກາຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກໍຢູ່ໃນວັດໃນວາເດີພີ່ນ້ອງເດີເນາະ. ພໍດີວ່ານັດກັບທາງອາຈານເພິ່ນພີ່ນ້ອງເນາະ ທາງອ້າຍລາວ ຄືວ່າອາຈານລາວຫັ້ນແຫຼະພີ່ນ້ອງເນາະ. ພໍດີວ່າມື້ເຊົ້ານີ້ນ້ອງພັດໄຊແຊັດຫາທາງອ້າຍເພິ່ນວ່າຢູ່ທາງໃດເດ້ວ່າເນາະ ແຕ່ພໍດີນ້ອງພັດໄຊຂີ່ລົດຂຶ້ນມາຮອດດົງເຫັນ ອ້າຍເພິ່ນຕອບກັບມາວ່າເພິ່ນມາວັດມະຫາໂຊກ ມາເຮັດບຸນວ່າເນາະ. ນ້ອງພັດໄຊກໍເລີຍວ່າ ໂອເຄວ່າ ດຽວນ້ອງຊິໄປຫາເດີວ່າເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ກໍມາແບບໄປເຊື່ອໄດ້ພີ່ນ້ອງເນາະ ປຸກຫາອ້າຍເພິ່ນຢູ່ໃນວັດໃນວາເລີຍພີ່ນ້ອງເນາະ. ວັດທີ່ວ່າພານ້ອງສາຍຟ້າມາເຮັດບຸນຫັ້ນແຫຼະພີ່ນ້ອງເອີຍ. ມາຜູ້ດຽວ ນ້ອງພັດໄຊກະມີຂອງຂວັນຊິມາໃຫ້ອ້າຍເພິ່ນຫັ້ນແຫຼະພີ່ນ້ອງເນາະ. ເດ້ເນາະ ນັ່ງຖ້າຢູ່ພຸ້ນພີ່ນ້ອງເນາະ. ສະບາຍດີເດີອາຈານ ສະບາຍດີເດີ ເດີ. ໂດຍ ສະບາຍດີເດີ ສະບາຍດີ ຈ້າ. ມື້ນີ້ມາວັດພໍດີເດີ. ໂອ້ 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 ມາຫາຮອດວັດເລີຍນ້ອງພັດໄຊ ໂດຍ ພີ່ນ້ອງເນາະ. ຢ້ານບໍ່ຄ່ອຍໄດ້ເຈີກັນພີ່ນ້ອງເອີຍເນາະ ເພາະວ່າທາງອ້າຍເພິ່ນກໍໄປວຽກຄົນລະທາງສ່ວນຫຼາຍເນາະ. ແມ່ນໆ ດົນໆຈະພໍ້ກັນເທື່ອໜຶ່ງ. ໂດຍ. ກໍແວະມາຫານ້ອງສາຍຟ້າບໍ່? ໂດຍ ນ້ອງວ່າຊິຂຶ້ນມາຫາສາຍຟ້າວ່າທີແລກ. ໂດຍ. ແຕ່ພໍດີວ່າທຸລຽນເຂົ້າໄປອ່ານຂໍ້ຄວາມ ກຳລັງແວ່ຕະຫຼາດ ວ່າກີ້ນີ້ວ່າຊິຊື້ເຄື່ອງຫັ້ນແຫຼະ ຄືທາງອ້າຍວ່າ ມາວັດກໍເລີຍວ່າເອົາໂອກາດນີ້ແຫຼະວ່າ. ໂດຍ. ພໍດີວ່າ ກໍຈະໄດ້ພໍ້ກັນເນາະ. ໂດຍ. ເມື່ອວານນີ້ກໍນ້ອງນິວ ເມື່ອວານເຈີກັນຢູ່ພຸ້ນ ກັບບ່າວຕຽງ. ຢູ່ເຊໂນບໍ່? ເຮົາກໍບໍ່ຮູ້ຊັ້ນກໍ ແມ່ນ ຊິໄປຫາຢູ່ວານນີ້ ເຈີກັນຢູ່ ຊິໄປຫາຢູ່ພຸ້ນແຫຼະ ເຈີກັນຢູ່ເຊໂນ ປະມານ 3 ໂມງບໍ່ 3 ໂມງປາຍ. ໂດຍ. ຫາເອື້ອຍຈັບໃຫ້ແດ່ໄດ້ບໍ່ເອື້ອຍ? ຫາເອື້ອຍເພິ່ນເດີພີ່ນ້ອງເນາະ ເອື້ອຍຈັບໃຫ້ແດ່ເດີ ບາດໜຶ່ງ. ພໍດີວ່າແຫຼະ ກໍມີຂອງຂວັນເລັກໆນ້ອຍໆ ມອບໃຫ້ທາງ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອງຂວັນປີໃໝ່ພີ່ນ້ອງເນາະ. ໂດຍ. ຈັ່ງໃດກໍຂໍອວຍພອນໃຫ້ທາງ ໂດຍ ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນອ້າຍເດີ ໃຫ້ຢູ່ດີມີແຮງ ໄດ້ຄວາມໄຂ້ຈະມີ ເປັນແນວລົງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງ ໃຫ້ຢູ່ດີມີແຮງ ມີເງິນຄຳໄຫຼມາເທມາ ຍອດວິວຢູທູບກໍຂໍໃຫ້ປັງໆ ມີຄົນເບິ່ງຫຼັກແສນຫຼັກລ້ານ ຮ້ອຍລ້ານພັນລ້ານໄດ້ເດີ. ໂອ້ຍ ສາທຸ ຄົນຮັກຄົນແພງ. ໂດຍ ອ່ະ ຂອບໃຈຄືກັນເດີນ້ອງເດີເນາະ. ໂດຍ ນ້ອງຄືກັນແຫຼະ ຂໍໃຫ້ເຮັງໆປັງໆເນາະ ໂດຍ ຕະຫຼອດປີນີ້ແຫຼະເນາະ. ເພາະວ່າເຮັດຢູທູບກໍຕ້ອງ ຖ້າມີຍອດວິວກໍຄືແບບມັນກໍຈຸນເຈືອຄອບຄົວໄປໄດ້ພີ່ນ້ອງເອີຍເນາະ. ຄັນວ່າບໍ່ມີຍອດວິວແລ້ວ ມັນກໍຄືທີ່ຮູ້ຫັ້ນແຫຼະເນາະ. ເອົາ ໃຫ້ປັງໆເດີນ້ອງເດີ. ໂດຍ ເນາະ ໂດຍ ພີ່ນ້ອງເອີຍເນາະ. ໂອ້ ດົນໆພໍ້ກັນເນາະ. ແມ່ນ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ຍ ພີ່ນ້ອງເອີຍເນາະ ເນາະ ເດີນທາງຕໍ່ບໍ່? ແມ່ນ ຊິຂຶ້ນໄປຫາສາຍຟ້າເພິ່ນພຸ້ນແຫຼະ. ໂອເຄ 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 ໂອເຄແຫຼະ ຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ອ້າວ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າມື້ກີ້ນີ້ເນາະ ກະເອົາກະເຊົ້າ ຄືວ່າຂອງຂວັນນ້ຳໃຈເລັກໆນ້ອຍໆ ໄປມອບໃຫ້ທາງອາຈານລາວ ຄືວ່າທາງອ້າຍລາວເພິ່ນຫັ້ນແຫຼະ ພີ່ນ້ອງເນາະ. ຫຼັງຈາກນັ້ນນ້ອງປາໄຊກະຂຶ້ນມາເບິ່ງວຽກງານທາງເຮືອນຊານຂອງນ້ອງສາຍຟ້າເພິ່ນເລີຍ ພີ່ນ້ອງເອີຍເນາະ. ກະນ້ຳໃຈເລັກໆນ້ອຍໆ ພີ່ນ້ອງເນາະ ກະເພາະວ່າທາງນ້ອງປາໄຊ ແລ້ວກະທາງທີມງານຫຼາຍໆຄົນຫັ້ນແຫຼະ ພີ່ນ້ອງເນາະ. ຖ້າຫາກວ່າບໍ່ມີອາຈານເພິ່ນກະ ເຮົາກະຄືຊິບໍ່ມີທຸກມື້ນີ້ ພີ່ນ້ອງເນາະ. ເພາະວ່າເວລາຢູທູບ ຄືວ່າມີຫຍັງທີ່ວ່າມີບັນຫານັ້ນນີ້ ເຮົາກໍສົ່ງຖາມທາງອ້າຍເພິ່ນ ອ້າຍເພິ່ນກໍບອກ ເພິ່ນກໍແກ້ໃຫ້ ພີ່ນ້ອງເນາະ. ນ້ອງປາໄຊກໍໃຫ້ເພິ່ນຢູ່ ພີ່ນ້ອງເນາະ ກິນນ້ຳໃຈ ບາງຊ່ວງ ເດືອນຫຼັງນີ້ກໍໃຫ້ເພິ່ນຢູ່ ພີ່ນ້ອງເນາະ ສະໃຫ້ສ່ຳເຮົາມີ. ເດືອນນີ້ກໍເປັນປີໃໝ່ ຟ້າໃໝ່ ກໍເລີຍວ່າມອບຂອງຂວັນເລັກໆນ້ອຍໆ ວ່າຊັ້ນຊະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍເປັນມື້ທີສອງຂອງປີ 2026 ເນາະ ພີ່ນ້ອງເນາະ. ກະມື້ວານນີ້ນ້ອງປາໄຊກະໄດ້ໄປເປັນເຈົ້າໝູ່ເຈົ້າບ່າວເຈົ້າສາວຫັ້ນແຫຼະ ພີ່ນ້ອງເນາະ ຄື FC ຫຼາຍຄົນເຫັນຫັ້ນແຫຼະ ພີ່ນ້ອງເອີຍ. ກະບໍ່ໄດ້ໄປວຽກໄປງານທາງໃດເລີຍ ວານນີ້ກະເມື່ອຍແດ່ ພີ່ນ້ອງເອີຍເນາະ ເພາະວ່າຕື່ນແຕ່ເຊົ້າ ວານນີ້ກໍຕື່ນແຕ່ 6 ໂມງ ພີ່ນ້ອງເນາະ. ເພາະນ້ອງປາໄຊນອນເດິກແຮງ ມື້ກ່ອນນະ ມື້ເຂົາດາວຫັ້ນແຫຼະເນາະ ນອນຕີ 1 ພີ່ນ້ອງເອີຍ. ກໍໄປຫຼິ້ນນຳໝູ່ນຳຄູ່ເລັກນ້ອຍໆ ນອນບໍ່ເຕັມອີ່ມ ກໍເລີຍວ່າກັບຈາກງານ ແລ້ວກະທາງອ້າຍຕຽງເພິ່ນກະໄປ ນັດໄປເຊເວັ່ນເນາະ ໄປ ປຕທ ເພິ່ນກໍມອບ ທາງຜູ້ຫຼັກຜູ້ໃຫຍ່ເພິ່ນມອບຂອງຂວັນນ້ຳໃຈວ່າຊັ້ນຊະເນາະ ເລັກໆນ້ອຍໆ ແຕ່ວ່າສຳລັບນ້ອງປາໄຊກໍວ່າຫຼາຍຫັ້ນແຫຼະ ພີ່ນ້ອງເນາະ ກໍຫຼາຍພໍສົມຄວນ ແຕ່ສຳລັບເພິ່ນກໍຄືຊິບໍ່ຫຼາຍປານໃດ ພີ່ນ້ອງເນາະ. ແຕ່ວ່ານ້ອງປາໄຊກໍເປັນເງິນກ້ອນແລກທີ່ວ່າໄດ້ຮັບຈາກຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນມອບໃຫ້ແບບນັ້ນນະ ພີ່ນ້ອງເນາະ ກໍບໍ່ເຄີຍໄດ້ຮັບຈັກເທື່ອ ພີ່ນ້ອງເອີຍ. ກໍດີໃຈ ນ້ອງປາໄຊກໍເນາະ ດີໃຈຈົນຍັງບໍ່ຖືກພຸ້ນແຫຼະ ພີ່ນ້ອງເນາະ. ອັນທີ່ຈິງກໍບໍ່ໃຫ້ກໍໄດ້ ພີ່ນ້ອງເອີຍເນາະ ເພາະວ່ານ້ອງປາໄຊກໍຢາກຊ່ອຍ ເຕັມໃຈຊ່ອຍວ່າຊັ້ນຊະເນາະ ກໍບໍ່ໄດ້ຫວັງສິ່ງຕອບແທນອີ່ຫຍັງຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າເພິ່ນໃຫ້ກໍຂອບໃຈຫຼາຍໆເນາະ ຂອບຄຸນຂອບຄຸນເພິ່ນຫຼາຍໆ ພີ່ນ້ອງເອີຍ. ໂອ້ ເງິນ 100 ກໍສຳລັບນ້ອງປາໄຊກັບສາວເບວກໍບໍ່ເຄີຍໄດ້ຈັກເທື່ອ ພີ່ນ້ອງເນາະ ແຕ່ເຮັດຢູທູບມາກໍບໍ່ເຄີຍໄດ້ຫັ້ນແຫຼະ ວ່າງ່າຍໆ ກໍເຮັດຢູທູບມາ 3 ປີນີ້ແຫຼະ ພີ່ນ້ອງເອີຍ. ໄປ ເວົ້າຫຼາຍບັດນີ້ ພີ່ນ້ອງເອີຍເນາະ ກະດຽວຊິພາມາເບິ່ງທາງເຮືອນທາງຊານຂອງນ້ອງສາຍຟ້າເພິ່ນກ່ອນ ພີ່ນ້ອງເນາະ. ໄປ ເດ້ ພໍດີທາງໄອລີມາແລ້ວ ພີ່ນ້ອງເນາະ. ຄືວ່າພໍ່ຊ່າງວ່າອີ່ຫຍັງ ປູນເບິດຄັກແລ້ວບໍ່ພໍ່ຊ່າງ? ແມ່ນ ກ້ຽງແລ້ວ ເບິດຄັກ. ປູນເບິດ ພີ່ນ້ອງເອີຍ. ບ່າວນິວມາມື້ວານນີ້ບໍ່ໄດ້ບອກເພິ່ນບໍ່ຊະ? ກໍຢ້ານເພິ່ນບໍ່ໄດ້ຍິນ ປູນບໍ່ມີເດ້. ບອກແລ້ວ ແຕ່ຢ້ານເພິ່ນບໍ່ໄດ້ຍິນ. ແມ່ນ ຄືວ່າເພິ່ນລືມບໍ່? ແຕ່ວ່າງົບນີ້ຢ້ານຍັງແຕ່ນຳໄອລີບໍ່ ພີ່ນ້ອງເອີຍ ກໍບໍ່ຮູ້ຄືກັນ. ແຕ່ນຳນ້ອງປາໄຊນີ້ບໍ່ມີງົບນີ້ ແຕ່ວ່າກໍແຊັດບອກທາງອ້າຍເພິ່ນແລ້ວ ເມື່ອກີ້ນີ້ຕ້ອງໄດ້ແຊັດຫາໄອລີດ່ວນ ພີ່ນ້ອງ ແບບນີ້ເນາະ ເພາະວ່າປູນເບິດໜ້ອຍ ເຮັດວຽກບໍ່ໄດ້ແລ້ວເນາະ. ມີແຕ່ເອົາບານອອກໄປແລ້ວ ມີແຕ່ເຊັກສີ ມີແຕ່ທາສີ ເຂົາເຈົ້າທາສີບານ. ໂດຍ ໂດຍ ຢາກະໂລແລ້ວ ຮອບແລງ. ເພາະ ວ່າຕົວນີ້ ຢາຕົວນີ້ເບິດລະ ແລ້ວກໍເຂົ້າກ່ອນ ແລ້ວຈັ່ງຕອນບ່າຍຈັ່ງລົງອີກ. ປູນເບິດ. ໃສໝໍນ້ອຍນະເດ້ຊະ? ຢູ່ໃນ. ອໍ ໃຜໃສນະ? ຄືວ່າມາເພີ່ມຜູ້ໜຶ່ງບໍ່ນະ? ຮະ? ຫຼານ ເອົາຫຼານມາຊ່ວຍ. ແມ່ນ. ເອີ ດຽວເຮັດເວົ້າແລ້ວ ເພິ່ນກໍຈະກັບມາແລ້ວໄວ. ເມືອແລ້ວ ຈະເມືອແລ້ວ. ເມືອປະສາຍຟ້າແລ້ວ. ເອີ ເຮັດງານນີ້ແຫຼະ ຊ່ວຍກັນ. ນີ້ ໃສ່ຜ້າແອບແລ້ວ ທົນບໍ່ໄຫວແລ້ວບໍ່? ເອີ ເມືອກໍເມືອນຳ ສ່ຳເກົ່ານັ້ນແຫຼະ ໃສ່ເອີຍ. ຮະ? ເມືອກໍຢາກເມືອນຳອີກ ຢາກເມືອນຳອີກ. ມາພີ້ດູ ມາພີ້. ມັນແຫ້ງບໍ່ ໄປຢຽບເພິ່ນນະ? ມັນທັນແຫ້ງຄັກເດ້ລູກ. ສະບາຍດີແມ່. ສະບາຍດີປີໃໝ່ເດີ ວ່າ ຊິ. ສະບາຍດີປີໃໝ່ເດີ. ຫາກໍຕື່ນບໍ່ນີ້? ຮະ? ໃຫ້ໄປໃສວະພີ້? ໃຫ້ຊິຖາມນີ້ພີ້ ມາຢືນພີ້. ອຸ້ມສຳລູກ ເກີບກໍບໍ່ໃສ່ ເຈົ້າໄມ້ຢຽບແກ້ວຢຽບນ້ຳຫັ້ນ. ມາພີ້. ເບິ່ງ ໂອເຄ ມາຢືນຂ້າງພີ້ ມາຢືນພີ້. ເອີ ມັນຈະງາມ ເບິ່ງເຮືອນງາມ. ໃນມື້ເຂົາດາວຢູ່ຜູ້ດຽວບໍ່ເຈົ້າ ສາຍຟ້າ? ບໍ່. ຮະ? ບໍ່. ຢູ່ເຮືອນຜູ້ດຽວບໍ່? ບໍ່ໄດ້. ຮະ? ບໍ່. ເອົ້າ ໄປຢູ່ໃສຊະ? ປິ່ນມາແມ່ ປິ່ນໜ້າເຮົາພີ້. ໄປນຳພໍ່ຊ່າງ. ເອົາເມືອເຮືອນຜູ້ຊ່າງພຸ້ນບໍ່ ມື້ເຂົາດາວຫະ? ເອົ້າ ໃຊ່ວ່າຊິຢູ່ຜູ້ດຽວ? ປິ່ນມາ ລຸກມາດີໆ ຊິຖາມໃຫ້ລຸກຂຶ້ນມາ ນັ່ງຢູ່ນີ້. ນັ່ງ. ເອີ ນັ່ງກະນັ່ງ ແລ້ວປິ່ນມາຈຸດດີເລີຍ. ເວັ້ນກັນມື້ດຽວໜຶ່ງກໍປ່ຽນໄປ ອັນນີ້ເນາະ. ເອີ ປີດຽວເວັ້ນມື້ດຽວເດ້ເນາະ ເວັ້ນກັນປີໜຶ່ງ. ແມ່ນ ມື້ດຽວ. ຄືບໍ່ຢາກເວົ້ານຳກັນນີ້? ຮະ? ແລ້ວກໍຕື່ນນອນບໍ່? ໂດຍ. ເຈົ້າກໍເມືອເຂົ້າດາວເຮືອນພໍ່ຊ່າງພຸ້ນ? ໂດຍ. ມ່ວນບໍ່? ມ່ວນຢູ່. ເຮົາເມືອຮອດເຮືອນບໍ່ໄລ່ພຸ້ນ. ເມືອຮອດເຮືອນບໍ່ໄລ່ພຸ້ນ? ໂດຍ. ໂອ້ ເປັນແນວໃດນະ? ແລ້ວກໍເຫັນບໍ່ຍາວ ແລ້ວກໍບໍ່ຕູນ. ເອີ ພໍ່ຊ່າງບໍ່ໄດ້ເຕັ້ນບໍ່ມື້ເຂົ້າດາວ? ບໍ່ເຫຼືອ. ບໍ່ເຫຼືອ. ປັບໝາກສິບເລີຍ. ເຕັ້ນພ້ອມ. ແມ່ສຸກເຈົ້າເດ້ຊະ? ບໍ່ເຫຼືອ ອັນນັ້ນກໍປັບໝາກສິບ. ໂອ້ ເຈົ້າບໍ່ໄດ້ປ້ອນບໍ່ເຈົ້າ? ບໍ່. ໄອ້ສຸກແຮງກະເຕັກ 2 ໂມງເຊົ້າຫົວນະ. 2 ໂມງເຊົ້າ. ໂອ້ ທຳມະດາຂອງອັນ ນ້ອງເອີຍ ນ້ອງ ອ້າຍກໍຍັງ 1 ໂມງມື້ນະ 1 ໂມງເຂົ້າມານອນ ທ່ຽງຄືນ. ເຈົ້ານອນຈັກໂມງເຈົ້າມື້ນະ? 12. ແມ່ນແທ້ບໍ່? ບໍ່ໄດ້ຈູດບໍ່ ໝາກກະປອກກະໂພກນຳເຂົາບໍ່? ບໍ່. ໃສຄືວ່າແບບນີ້ວ່າໄດ້ຜູ້ສາວມານຳຫວາ? ໃສຜູ້ສາວເຈົ້າ? ບໍ່ມີ. ຮະ? ບໍ່ມີ. ບໍ່ມີ. ເອົາມາໃຫ້ ໂອ້ຍ ມາສູ້ແນ່ ກໍມີຜູ້ຢູ່ນຳ. ເຮົາວ່າໄປນອນເຮືອນພໍ່ຊ່າງອີກ ຫວ່າງປີກ່ອນຫາໄດ້ຜູ້ສາວມານຳບໍ່ປີນີ້? ບໍ່ທຳມະດາເລີຍຊະເນາະ. ແມ່ນຜູ້ນີ້ບໍ່ຜູ້ສາວນີ້? ບໍ່ແມ່ນ. ຮະ? ບໍ່ແມ່ນ. ບໍ່ແມ່ນບໍ່? ໃຜຊະນີ້? ບໍ່. ເອົ້າ ລູກນ້ອງພໍ່ຊ່າງໃດ໋. ລູກນ້ອງພໍ່ຊ່າງ. ນີ້ ບໍ່ຮູ້ຈັກເພິ່ນ ເພິ່ນຄືມາຢູ່ເຮືອນເຈົ້າຊະ? ລະວ່ານຳພໍ່ຊ່າງ. ເອີ ແທ້ນີ້ເນາະ. ຮູ້ຈັກຊື່ເພິ່ນຢູ່ບໍ່? ຮະ? ຮະ? ຈັກຢູ່ບໍ່ຊື່? ບໍ່. ບໍ່ວ່າ ລາວຫາກໍມາບໍ່ຊະ? ໂດຍ ລາວມາມື້ວານນີ້ແຫຼະ. ອ້າວ ມາເປັນມື້ ບໍ່ໄດ້ຖາມຊື່ຖາມສຽງກັນບໍ່? ລາວມາຕອນບ່າຍບໍ່? ເອີ ແມ່ນແຫຼະ ລາວມາຕອນບ່າຍ. ຖາມເບິ່ງດູຊື່ ເອົາຊື່ຫຍັງ ຖາມເບິ່ງ ລອງຖາມເບິ່ງດູນະ. ໂອ້ ເອົ້າ ກໍຖາມເລີຍນະ ລາວກໍນັ່ງຢູ່. ເຈົ້າຊື່ຫຍັງເອື້ອຍ ວ່າຊີ້. ເອີ້ນເອື້ອຍບໍ່ ຄືເອີ້ນຜູ້ສາວ? ບໍ່. ເອົ້າ ເພິ່ນບໍ່ຮູ້. ສາຍຟ້າເອີຍ. ຮະ? ໃຜໂທມາ? ປັບຊິບ. ຢ່າ. ຮັບຢູ່ແລ້ວ. ຫຼານເຈົ້າບໍ່ ແມ່ສຸກ? ຊື່ຫຍັງອັນນີ້ຫະ? ວ່າລະ ສະບາຍດີເດີນາງເດີ. ອອກກ້ອງໄດ້ຢູ່ບໍ່ນີ້? ຮະ? ເຂີນສາຍຟ້າຈັກອັນນີ້. ເຮົາທາແປ້ງ. ຮະ? ກິນແລ້ວເຂົ້າເຊົ້າຫະ? ເຮົານະກິນເລີຍ. ກິນແລ້ວ? ກິນກັບຫຍັງ? ກັບແກງຂຽດ. ແກງເຫັດ? ແກງຂຽດ. ແກງຂຽດ. ໂອ້ ໄດ້ມາໃສແກງຂຽດ? ເມື່ອຊື້ເມື່ອວານນີ້. ເອົາຊະ ອ້າຍເອົານີ້ມາໃຫ້ເດີ ປີ້ງປາ ປີ້ງຕັບ ປີ້ງໝູ ເອົາໄວ້ກິນ. ຜູ້ຊ່າງລາວຕິດມື້ໃດອັນນີ້? ຫ້ອງ ຕິດມື້ນີ້ເລີຍ. ຮະ? ຕິດມື້ເຊົ້ານີ້ແຫຼະ. ຫາກໍຕິດເຊົ້ານີ້ບໍ່ນີ້? ໂດຍ. ຫ້ອງໂຖງນີ້ໃດ? ໂດຍ. ໂອ້ ໄວຢູ່ຊິເນາະ ຊິແລ້ວແຫຼະພີ່ນ້ອງເອີຍ ໄດ້ເຄິ່ງໜຶ່ງ. ດຽວເຂົ້ານີ້ເດີ ກະໂລໃນຫ້ອງນະ ຍັງຢູ່ສາມແກັດເດ້ ບໍ່ພໍ. ບໍ່ພໍຊ້ຳບໍ່? ບໍ່ພໍກໍເອົາໂຕນີ້ແຫຼະ. ໂຕນີ້ຫົດສີຂາວບໍ່? ແມ່ນ ຈຳເຂົ້າກັນ. ກະໂລບໍ່ພໍອີກສາມແກັດ. ໃສ່ ຂຶ້ນຝາແລ້ວເພິ່ນແລ້ວບໍ່ຊະ? ຍັງ ຍັງ. ຂອງຫ້ອງໄຟຟ້າແລ້ວແລ້ວ. ເບິ່ງເດີ ຂໍອະນຸຍາດເດີ. ບໍ່ຄ່ອຍເປັນ. ໂອ້ ພໍສາມແກັດ. ຫາກິນຂະໜົມເປັນ. ສອງ ສີ່ ຫົກ ເຈັດ. ກິນແຕ່ຂະໜົມເປັນ. ໄຟຟ້າໄມ້ອ້າຍຢູ່ນຳເຈົ້າເດ້ຫາ ໄປໃສ? ອ່ະ ພີ່ມາພາອ້າຍເບິ່ງຫ້ອງເຈົ້າດູ. ຫ້ອງເຮົາ. ເອົາ ຢຽບໄດ້ທາງນັ້ນ ມັນຢຽບໄດ້ແຫຼະ. ໄດ້ບໍ່ລະ? ຮະ? ພີ່ ມາທາງພີ່ ມາທາງພີ່. ທາງນັ້ນຢຽບບໍ່ໄດ້ທາງນັ້ນ. ນີ້ເຈົ້າກໍຢຽບພື້ນນີ້. ບໍ່ໄດ້ ຕີນເປື້ອນ. ໂອ້ຍ ປັດປະຕີນຫັ້ນ ບໍ່ເຫັນວ່າແບບນັ້ນ. ເອົາເນາະ ນີ້ເດີ ໄປສຸກໄປນີ້ເດີ ໄປກ່ອນບັດນີ້. ໄປສຸກລາວໃຈດີ ບໍ່ຢ້ານລາວຮ້າຍດອກ. ຮະ? ໄປສຸກລາວບໍ່ຢ້ານ ບໍ່ຕ້ອງຢ້ານລາວຮ້າຍ. ໂອ້ຍ ເນາະ. ໂອ້ ແລ້ວລຽບຮ້ອຍ ເຄື່ອງຫ້ອງສາຍຟ້າຕິດກະໂລ ຂຶ້ນຝາແລ້ວລຽບຮ້ອຍເນາະ. ແລ້ວແຕ່ມື້ໃດນີ້ສາຍຟ້າ? ຊ່ອມແລ້ວມື້ຊືນນີ້. ແລ້ວແຕ່ປີໃໝ່ພຸ້ນບໍ່? ແຕ່ປີກາຍນີ້ພຸ້ນບໍ່? ຖືວ່າສວຍງາມເນາະ. ອ້າຍເຈົ້າໄປໃສແຫຼະ? ໄປແຫຼະ. ໄປອີກແລ້ວ? ໄປຫຼິ້ນແລ້ວ. ແຕ່ວ່ານີ້ຄືເຫັນຢູ່. ເພິ່ນໃຫ້ໄປຕອນກາງຄືນ. ໄປຕອນກາງຄືນ. ໄປມື້ຄືນນີ້. ໂດຍ. ເຮົານອນເວັນມື້ຄືນ. ນະ ເນາະ ເບິ່ງ ຖືວ່າສຳເລັດແລ້ວ ຫ້ອງສາຍຟ້າຕິດກະເບື້ອງກະໂລເນາະ. ມັນຈະບໍ່ແລ້ວແຫຼະ ພາກັນອະນາໄມອະນາໄມນີ້ເດີ. ມັນຄືນອນຢູ່ຫ້ອງເຮົາເອງ. ຄືນນີ້ຮະ ແຕ່ນອນກັບໃຜແດ່ຄືນນີ້? ໂທລະສັບແມ່ສຸກ. ນອນ ຫາກະຢາຍຢາແນວແລ້ວບໍ່ນີ້? ກໍຢາຍແຕ່ດົນເລີຍ. ໂດຍ. ຍັງບໍ່ໄດ້ແລ້ວເດ້ ຢາຍຢາແນວເນາະ ຍັງຢູ່ພີ່ນ້ອງເດ້ ຫາກະຢາຍເລັກນ້ອຍ. ບ້ານນີ້ຫອຍຊາ ຫອຍຊາຍມື້ວານ. ບ້ານນີ້ຫອຍຊາຍ. ແມ່ນ ຫອຍຊາຍ ກຳລັງສີດອັນນີ້ຢູ່. ເນາະ ວ່າ ໂອ້ ຍັງດົນຢູ່ເຮືອນສາຍຟ້າ ເພິ່ນຊິແລ້ວນີ້ກະ ເຈົ້າວ່າເບິດເດືອນນີ້ຜູ້ບໍ່ຈັກ ເພິ່ນເຮັດນັ້ນເຮັດນີ້ ເກັບນັ້ນເກັບນີ້ ກາງເດືອນຜູ້ບໍ່ຈັກ ພີ່ນ້ອງເອີຍ. ເບິດແລ້ວຢາງເກີບນະ. ພໍລະ ຫຼານເຈົ້າບໍ່ແມ່ສຸກອັນນີ້ຮະ? ເຈົ້າຊື່ຫຍັງນາງ? ຊື່ແຫຼ້. ນ້ອງແຫຼ້. ໂດຍ. ຈັກປີແຫຼະ? 13. 13 ປີ. ບໍ່ໄດ້ເຂົ້າໂຮງຮຽນບໍ່ຊະ? ບໍ່. ເອົ້າ. ອອກແລ້ວ. ອອກແລ້ວ. ຮຽນຮອດ ປ.ໃດ? ມ.ຫຍັງ? ບໍ່ຮອດ ມ. ຮອດ ປ.ໃດຊະ? ປ.5 ປ.5 ຈົບຢູ່ບໍ່ ປ.5? ບໍ່ຈົບ ປ.5 ຊ້ຳ? ໂດຍ. ເອົ້າ ແຕ່ວ່າຈົບ ປ.5 ໄດ້ໄປປະກອບປະກາດຄັກແນ່. ສ່ຳໆກັບອ້າຍສາຍຟ້າບໍ່? ສ່ຳໆກັນກັບບຸນທະວີໄປຈັກແມ່ນບໍ່? ບຸນທະວີເພິ່ນ 15 ແຫຼະ. 15 ໃຊ່ບໍ່? ໂດຍ ເພິ່ນເວົ້າ ແມ່ນໃຊ່ບໍ່? ເພິ່ນເວົ້າເອງ. ເວົ້າ ຄືວ່າ 13 ນີ້ 13 14 12 ນີ້ ບຸນທະວີຮອດ 15 ໄວແທ້ນະ. ປີກາຍນີ້ຍັງວ່າ 12 13 ປີນີ້ມາຮອດ 15 ໂຫດແທ້. ເພິ່ນວ່າຢາແນວຕິ ຢາກເມືອໄວເນາະ ຢາກເມືອແລ້ວ. ມ່ວນບໍ່ປີໃໝ່? ກິນປີໃໝ່ຮະ ມ່ວນຢູ່ບໍ່? ມ່ວນຢູ່. ຮະ? ມ່ວນ. ມ່ວນຢູ່. ກິນຢູ່ໃສປີໃໝ່? ຢູ່ເຮືອນໝູ່. ພາກັນກິນຢູ່ເຮືອນໝູ່. ສະແດງວ່າເຮືອນສາຍຟ້າບໍ່ມີຄົນຢູ່ເລີຍມື້ນັ້ນແມ່ນບໍ່? ໂດຍ. ຫຶ? ພາກັນເມືອເບິດເນາະ. ອ້າຍກໍບໍ່ຢູ່ຕິ? ຢູ່. ສາຍຟ້າກໍບໍ່ຢູ່ຕິ? ແຕ່ນັ້ນນະ ຊິຢູ່ຜູ້ດຽວໝໍນີ້ ແລ້ວເພິ່ນເມືອນຳລາວເສີຍ ເມືອເລາະ ຕິດໝູ່ໃໝ່ ຕິດໝູ່ໃໝ່. ຕິດໝູ່ໃໝ່ຄືຕິດຜູ້ສາວ ຕິດເນາະ. ໄປເລາະນີ້ເລາະນັ້ນ. ອ້າວ ເຈົ້າໄປທາງນີ້ເພື່ອ ໃຊ້ຄືນມັນນະ ແມ່ນບໍ່? ນອນເຮືອນບໍ່ໄຫຼ ບໍ່ແມ່ນ ບໍ່ໄຫຼເຊື່ອວ່າ ທາງບໍ່ໄຫຼເຊື່ອ ໄປນອນໃສຊະ? ນອນ ນອນເຮືອນໃໝ່ນີ້ແຫຼະ. ເຮືອນໃໝ່ ເຮືອນພີ່ນ້ອງນີ້ແຫຼະ. ເຮືອນພີ່ນ້ອງນາງສຸກນີ້ແຫຼະ. ຂ້ອຍຍັງແລ້ວເຮືອນນອນກະຕ້ອມ ເຈົ້ານອນບໍ່ຫຼັບຫັ້ນຕິ. ເອົ້າ ນອນຫຼັບແລ້ວ ເຂົາວ່າມີເລື່ອງນ້ອຍເລື່ອງທີ່ໄປນະ ຄົນຕົກໃຈ. ເປັນໄປຢູ່. ນະ ພີ່ນ້ອງເອີຍເນາະ. ປູນນີ້ໃສ່ອີກປະມານຈັກສອບ ພໍ່ຊ່າງກ່າວວ່າ ເອົາມາອີກຈັກສອບ? ຂະໜົມ ຫາເທື່ອຍັງບໍ່ທັນດິບ. ມື້ນີ້ກໍສອງສອບ ເດືອນລະສອງສອບ. ຫຼາຍແລ້ວແຫຼະ ເຈົ້າ ແລະໃຫ້ມັນແລ້ວເບິດເລີຍຫັ້ນນະ. ເພື່ອນັ້ນນີ້ ເຮັດ ເອົາ ຂ້າງອີກ ຂ້າງອີກ. ກະວ່າ 10 ບໍ່? ເພື່ອຂຶ້ນພອກຂຶ້ນພາເລີຍໄດ໋. ເຮົາ ເຊັດແລ້ວ ມີສະພາບເຊັດ ເຊັດປະມານ 10 ສອບ. ມັນກໍລູກ ມັນໜັກໜ້ອຍກໍ ລູກໃຫ້ມັນສະເໝີກັນ. ງາມໄດ໋ ບອກເລີຍ ບາດດຽວ ບາດດຽວ. ຢ້ຽມ ບາດດຽວມັນງາມ. ພໍ ພໍ ງາມ ໂອ້ຍ ແມ່ໃຜເຮັດນີ້ຄືງາມ. ໂອ້ ແມ່ໃຜຊະ? ເອົາລູກກັບແມ່ນີ້ນະ. ໂອ້ຍ ບໍ່ ສະພາບແມ່ໃຜ? ແມ່ສຸກ. ເອົ້າ ກໍຖືກ ກໍບໍ່ຜິດ ປະມານ 10 ສອບເນາະ. ດຽວເຮົາຊິແຈ້ງທາງເອລີເພິ່ນ. ເອົາ ໂອເຄຊະ ພີ່ນ້ອງເອີຍເນາະ. ກະຄລິບນີ້ກະມາອັບເດດເຮືອນຊານນ້ອງສາຍຟ້າໃຫ້ FC ເບິ່ງປະມານນີ້ກ່ອນ ຄ່າວໆເນາະ. ຖືວ່າເພິ່ນເລີ່ມຕິດຫ້ອງໂຖງແລ້ວ ພີ່ນ້ອງເອີຍ. ທາງໃນຫ້ອງນີ້ກະໂລເບິດ ພີ່ນ້ອງເອີຍ ແລ້ວກະປູນກະເບິດ ກະໂລເອົາຂຶ້ນພານະ. ຕົວໃນຫ້ອງບຸນທະວີຍັງບໍ່ພໍ ສາມແກັດເນາະ ຍັງບໍ່ເບິດ ຍັງແມວບໍ່ເບິດ. ໂອເຄ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ໂຊກໝານລ່ຳລວຍ ເຮັງໆລວຍໆ. ສຸດທ້າຍນີ້ຂໍລຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.